ອົງການພຸດທະສາສະໜາສຳພັນລາວແຂວງເຊກອງ ຈັດພິທີເຜີຍແຜ່ສິນລະທຳໃຫ້ແກ່ເຍົາວະຊົນທີ່ວັດຫຼວງເມືອງລະມາມ. ການຈັດຝຶກອົບຮົມສິນລະທຳໃນຄັ້ງນີ້ ເພື່ອໃຫ້ນັກຮຽນ ແລະ ເຍົາວະຊົນໄດ້ຮຽນຮູ້ ແລະ ຊາບຊຶມກ່ຽວກັບຫຼັກສິນລະທຳຂັ້ນພື້ນຖານ, ໂດຍສະເພາະກ່ຽວກັບມາລະຍາດພື້ນຖານຂອງຊາວພຸດ, ບາບ, ບຸນ, ຄຸນໂທດ ແລະ ຄວາມກະຕັນຍູບຸນຄຸນຂອງພໍ່ແມ່, ເພື່ອໃຫ້ລູກຫຼານນຳໄປໃຊ້ໃນຊີວິດປະຈຳວັນ ໃຫ້ເກີດປະໂຫຍດສູງສຸດໃນການດຳເນີນຊີວິດຂອງພວກເຂົາ. ພິທີຝຶກອົບຮົມສິນລະທຳແກ່ນັກຮຽນເຍົາວະຊົນໃນຄັ້ງນີ້, ເຊິ່ງເປັນຄັ້ງທຳອິດ, ຈັດໂດຍກຳມາທິການສຶກສາສົງແຂວງ ຮ່ວມກັບກຳມາທິການເຜີຍແຜ່ສິນລະທຳປະຕິບັດກຳມະຖານແຂວງ, ໂດຍການຮັບຮູ້ ແລະ ຮ່ວມມືຈາກພະແນກສຶກສາທິການ ແລະ ກິລາແຂວງ, ຫ້ອງການສຶກສາທິການ ແລະ ກິລາເມືອງລະມາມ. ພະອາຈານບົວເງິນໃຫ້ຮູ້ຕື່ມວ່າ ການຈັດຝຶກອົບຮົມແມ່ນໄດ້ແບ່ງອອກເປັນສາມງວດຄື ໃນງວດທີໜຶ່ງ ໂດຍມີກຸ່ມເປົ້າໝາຍໂຮງຮຽນມັດທະຍົມໃນເທດສະບານເມືອງລະມາມ, ເຊິ່ງເປົ້າໝາຍເຂົ້າຮ່ວມປະກອບມີພະນັກງານຄູອາຈານ, ພະວິທະຍາກອນ ແລະ ນ້ອງນັກຮຽນລວມເປັນ 1,075 ຄົນ, ເຊິ່ງໃນນີ້ສະເພາະນັກຮຽນ 994 ນ້ອງ, ຍິງ 511 ນ້ອງ. ມີຄູອາຈານເຂົ້າຮ່ວມ 66 ທ່ານ, ພະອາຈານ 16 ອົງ, ມາຈາກໂຮງຮຽນມັດທະຍົມສີ່ແຫ່ງໃນເທດສະບານໄດ້ແກ່ ໂຮງຮຽນ ມສ ອົງແກ້ວ, ໂຮງຮຽນ ມສ ມິດຕະພາບລາວຫວຽດນາມ, ໂຮງຮຽນມັດທະຍົມຕອນຕົ້ນບ້ານໂມ, ໂຮງຮຽນ ມສ ສາມັນກິນນອນຊົນເຜົ່າ.